ເພາະວ່າໃນພະວະຈະນະຖ້ອຍຄຳໂຕນີ້ ຝ່າຍຜູ້ຍິງເຮົາຮູ້ເນາະ ໃນພະຄຳພີເນາະ ໂຢຮັນບົດທີ 4 ຂໍ້ທີ 24 ຂ້ອຍໄດ້ຍິນຕະຫຼອດເນາະ ເຂົາເລົ່າເນາະ ແຕ່ວ່າເຮົາເອົາມາເພີ່ມເຕີມເນາະ. ເພາະວ່າການທີ່ວ່າເວົ້າເຖິງການນະມັດສະການເຊັ່ນດຽວກັນເນາະ ເຮົາອ່ານນຳກັນເນາະ. ໂຢຮັນບົດທີ 4 ຂໍ້ທີ 24 ພະເຈົ້າຊົງເປັນພະວິນຍານ ແລະ ຜູ້ທີ່ນະມັດສະການພະເຈົ້າຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ. ອາແມນເນາະ. ເພາະວ່າໃນພະວະຈະນະຖ້ອຍຄຳໂຕນີ້ຊັດເຈນເນາະ ເພາະວ່າພະເຈົ້າຂອງເຮົາເປັນ ພະອົງເປັນຈິດ ໝາຍເຖິງວ່າເປັນວິນຍານເນາະ ແລ້ວຜູ້ທີ່ຈະເຂົ້າໄປນະມັດສະການພະອົງນັ້ນ ຕ້ອງນະມັດສະການດ້ວຍຄວາມຈິດວິນຍານ ແລະ ຄວາມຈິງເນາະ. ເພາະວ່າໃນໂຕນີ້ເວົ້າເຖິງວ່າການຈິດວິນຍານຂອງເຮົາ ເຮົາພັດການນະມັດສະການຂອງພະເຈົ້າເນາະ ເຮົາໄປນະມັດສະການພະເຈົ້າເນາະ ໜຶ່ງ ເຮົາເຮັດກົງກັນຂ້າມ, ສອງ ເຮົາບໍ່ໄດ້ຕັ້ງໃຈໃນການນະມັດສະການ. ນີ້ແຫຼະເປັນຈຸດອ່ອນຂອງເຮົາເນາະ. ເພາະວ່າຂ້ານ້ອຍໄດ້ເວົ້າຕະຫຼອດເນາະ ໂຕນີ້ເນາະ ການນະມັດສະການເນາະ ເພາະວ່າເພື່ອຫຍັງ? ເພື່ອວ່າໃຫ້ເຮົາມີຄວາມກະຕືລືລົ້ນເນາະ. ເພາະວ່າໃນພະວະຈະນະຖ້ອຍຄຳໂຕນີ້ວ່າ ພະເຈົ້າເປັນພະວິນຍານເນາະ ຜູ້ທີ່ນະມັດສະການພະອົງຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ. ຈິດວິນຍານຂອງເຮົາ ເຮົາເຂົ້າມານະມັດສະການຂອງພະເຈົ້າ ຫຼືວ່າເຂົ້າໄປຫາໃນເຮືອນນະມັດສະການເນາະ ເຮົາຍັງບໍ່ແມ່ນໂບດເນາະ ເຮົາເຮືອນນະມັດສະການເນາະ ເຮົາເຂົ້າໄປ ເຮົາຕ້ອງນະມັດສະການພະເຈົ້າດ້ວຍຄວາມຈິງ ຫຼືວ່າດ້ວຍຈິດໃຈຂອງເຮົາ. ເຮົາພັດໄປນີ້ ໜຶ່ງ ລົມກັນ ແມ່ນບໍ່? ເວລາເຂົາຖວາຍເພງ ສ່ວນຫຼາຍຈະລົມກັນ ແມ່ນບໍ່? ນີ້ແຫຼະ ເຮົາເຮັດກົງກັນຂ້າມ. ທຳມະດາເຮົາເຂົ້າມານະມັດສະການພະເຈົ້າ ຕ້ອງນະມັດສະການດ້ວຍຈິດໃຈ ຈິດວິນຍານຂອງເຮົາ ອອກມາຈາກໃຈຂອງເຮົາ ໄປນະມັດສະການພະເຈົ້າ. ເຮົາຕ້ອງຄິດວ່າເຮົາໄປນະມັດສະການພະເຈົ້າ ບໍ່ແມ່ນເຮົາຈະມາລົມກັນ ແມ່ນບໍ່? ແມ່ນ. ເຮົາເຮັດໄດ້ບໍ່ໂຕນີ້? ແລະ ດ້ວຍຄວາມຈິງ ຄວາມຈິງໃນພະວະຈະນະຖ້ອຍຄຳຂອງພະເຈົ້າ ເຮົາຕ້ອງເຮັດແນວໃດ? ເພາະວ່າການນະມັດສະການຂອງພະເຈົ້າ ເຊັ່ນການຖວາຍບົດເພງ ສຳຄັນໂຕນີ້. ບໍ່ວ່າບຸລຸດ ບໍ່ວ່າສະຕີເນາະ ແລະ ບໍ່ວ່າຫຼານນ້ອຍ ບໍ່ວ່າຊາວໜຸ່ມເນາະ ໂຕນີ້ເນາະ ເປັນຄືກັນໝົດ ແມ່ນບໍ່? ບໍ່ໄດ້ທຽບຜູ້ນີ້ຜູ້ນັ້ນເນາະ ຄືກັນໝົດເຮົາ. ແຕ່ເຮົາຕ້ອງມີການປັບປຸງເນາະ ໂຕນີ້ເນາະ. ເຮົາຈະເຮັດແນວໃດນຳກັນເນາະ ເພາະວ່າການນະມັດສະການຂອງພະເຈົ້າເນາະ. ແລ້ວຫຼັງຈາກການນະມັດສະການ ການຮັບຟັງພະວະຈະນະຖ້ອຍຄຳຂອງພະເຈົ້າ ໂຕນີ້ແຮງສຳຄັນເນາະ ເຮົາຂາດບໍ່ໄດ້ເລີຍໂຕນີ້. ບາງຄົນອ່ານບໍ່ໄດ້ ແຕ່ອາໄສການຟັງແມ່ນບໍ່? ແຕ່ເວລາລາວຟັງນັ້ນມີການວົນແຊວ ລາວເຂົ້າໃຈບໍ່? ລາວບໍ່ເຂົ້າໃຈ. ບາງຄັ້ງຄາວລາວບໍ່ໄດ້ຍິນເລີຍ ແມ່ນບໍ່? ແມ່ນ. ແລ້ວຜູ້ທີ່ຕັ້ງໃຈນັ້ນ ມາຈົບລົງດ້ວຍຜູ້ທີ່ມາລົບກວນ ຫຼືວ່າແບບວ່າຫຼຸບທຶນກັບຜູ້ທີ່ມາລົບກວນເນາະ ຂາດກຳໄລເນາະ ຫຼຸບທຶນເນາະ. ແລ້ວຜູ້ທີ່ມາລົບກວນນັ້ນແຮງບໍ່ໄດ້ຫຍັງເລີຍ ໄດ້ເນາະ. ເພາະວ່າໃນພະເຈົ້າເວົ້າວ່າ ທຸກສິ່ງທຸກຢ່າງມີບຳເໜັດຕໍ່ມັນໝົດ ແມ່ນບໍ່? ຜູ້ໃດເຮັດດີ ຜູ້ນັ້ນໄດ້ດີ ແມ່ນບໍ່? ພະເຈົ້າຈະເທພະພອນໃຫ້ຜູ້ນັ້ນ. ແລະ ຜູ້ໃດທີ່ເຮັດບໍ່ດີ ແນ່ນອນ ຜົນຕອບແທນເຊັ່ນດຽວກັນເນາະ. ຜູ້ໃດເຮັດແນວໃດ ຜູ້ນັ້ນໄດ້ແນວນັ້ນເນາະ. ເພາະວ່າເຮົາ ການທີ່ເຮົາເຊື່ອພະເຈົ້ານີ້ ບໍ່ແມ່ນເຮົາເຊື່ອເພື່ອເຊິ່ງກັນແລະກັນເນາະ. ເຮົາເຊື່ອໃນພະເຈົ້າ ເຮົາເພື່ອໃນຕົວເອງເນາະ. ລູກເມຍກໍບໍ່ສາມາດຈະຊ່ວຍໄດ້ ຖ້າເຮົາເຊື່ອແລ້ວ ແຕ່ເຂົາຂາດການທີ່ວ່າບໍ່ຢາກໄປນີ້ ເຮົາຂັດບໍ່ໄດ້. ເພາະວ່າເຮົານີ້ທຸກໆຄົນເນາະ ມີຄວາມຫວັງໃນການທີ່ເຮົາເຊື່ອ. ເຮົາຕ້ອງຄິດວ່າກ່ອນທີ່ເຮົາຈະເຊື່ອພະເຈົ້າ ເຮົາມີຄວາມເປົ້າໝາຍແນວໃດເນາະ. ເຮົາລອງຄິດຍ້ອນຫຼັງນະ. ເພາະວ່າໃນສຸພາສິດວ່າ ເຮົາຕ້ອງຄິດວ່າຈຸດເລີ່ມຕົ້ນຂອງເຮົາເປັນແນວໃດ. ເຮົາພັດເອົາທຳອິດແດ່ ບາງຄັ້ງເນາະ ເຮົາເຊື່ອພະເຈົ້າເນາະ ບາງຄັ້ງ ໂອ້ຍ ຂ້ອຍຢາກເຊື່ອພະເຈົ້າ ຢາກຮັບໃຊ້ພະເຈົ້າແທ້ໆ. ຈົນຂ້ອຍຕາຍ. ແມ່ນບໍ່? ຕອນເຮົາເຊື່ອໃໝ່ແມ່ນບໍ່? ເຮົາໄດ້ສັນຍາແມ່ນບໍ່? ຕົວນີ້ສັນຍາຕໍ່ພະເຈົ້າ. ທຸກໆຄົນໄດ້ສັນຍາໝົດຕົວນີ້. ແຕ່ວ່າເຮົາພັດເຊື່ອພະເຈົ້າໄປໜ້ອຍໜຶ່ງເນາະ ເມື່ອຍ ຫຼືວ່າການທີ່ເຮົາເມື່ອຍນັ້ນ ໜຶ່ງ ການທີ່ວ່າເຮົາຂາດການຮັບໃຊ້ພະເຈົ້າ ຫຼືວ່າຂາດພະວະຈະນະຖ້ອຍຄຳຂອງພະເຈົ້າ ຂາດການອະທິຖານຫາພະເຈົ້າ ຂາດການນະມັດສະການ ຫຼືວ່າທຸກສິ່ງທຸກຢ່າງການຮັບໃຊ້ພະເຈົ້າເນາະ ເຮົາຂາດ. ຕົວນີ້ແຫຼະເປັນຈຸດສຳຄັນທີ່ວ່າເຮົາຈະແກ້ໄຂນຳກັນເນາະ. ຖ້າເຮົາຫ່າງເຫີນແລ້ວ ແນ່ນອນເມື່ອຍ. ຖ້າຄົນທີ່ວ່າເຂົາບາງຄົນວ່າ ເປີດວັດຈະນະຖ້ອຍຄຳຂອງພະເຈົ້າບ່ອນໃດ ຮູ້ ຮູ້ ຮູ້ໝົດ. ເຄີຍມີບໍ່? ມີເນາະ. ບາງຄັ້ງຄາວເຮົາໄປນຳພີ່ນ້ອງເນາະ ເຮົາເຄີຍໄດ້ຍິນເນາະ. ຕົວນີ້ຂ້ອຍໄດ້ຍິນແຕ່ພີ່ນ້ອງເຮົາເວົ້າເນາະ ຈັກແມ່ນຄວາມຈິງບໍ່ແມ່ນເນາະ. ຕົວນີ້ພີ່ນ້ອງບ້ານແກ້ງປາລາອອກແລ້ວ ຕົວນີ້ລາວໄປຕັດໄມ້ປີກາຍນີ້ ແລ້ວໄມ້ລົ້ມທັບເນາະ ແມ່ນບໍ່? ເພາະວ່າຄົນອິນເດຍແມ່ນບໍ່? ອອກແລ້ວແມ່ນບໍ່? ເຂົ້າແລ້ວ ເຂົ້າອີກແລ້ວ. ລາວຮູ້ໝົດພະຄຳຂອງພະເຈົ້າ ບໍ່ຈຳເປັນເຈົ້າໄປເວົ້າໃຫ້ລາວ ລາວວ່າຮູ້ໝົດ. ເຈົ້າເປີດພະຄຳໃດ ລາວຮູ້ໝົດ ລາວເວົ້າກ່ອນເຈົ້າແລ້ວ. ແຕ່ສຳລັບຄົນທີ່ຮູ້ນັ້ນ ມັນບໍ່ໄດ້ອອກຈາກພະຄຳ. ສຳລັບຄົນທີ່ຮູ້ ແຮ່ງມັນຢາກຄົ້ນຄວ້າໃຫ້ມັນຮູ້ ຢາກຊັດເຈນໃນພະຄຳ ຄົນນັ້ນແຫຼະຄົນທີ່ຮູ້ແທ້ເນາະ. ແຕ່ວ່າຄົນທີ່ວ່າຮູ້ເຄິ່ງໜຶ່ງເນາະ ໃນພະວະຈະນະຖ້ອຍຄຳຂອງພະເຈົ້າ ແຕ່ວ່າເຄິ່ງໜຶ່ງໜ້ອຍໜຶ່ງເນາະ ຂ້ານ້ອຍບໍ່ຮູ້ ຂ້ານ້ອຍກໍເຊັ່ນດຽວກັນເນາະ ບໍ່ຮູ້. ແຕ່ເຮົາພ້ອມກັນສຶກສານຳກັນເນາະ. ຖ້າຄົນໃດຄົນໜຶ່ງຮູ້ໜ້ອຍໜຶ່ງ ແຕ່ວ່າປະໝາດເນາະ ວ່າຕົວເອງຮູ້ໝົດ ເຂົ້າໃຈໝົດ ຕົວນີ້ເປັນອັນຕະລາຍ ຫຼືເປັນສັນຍານທີ່ອັນຕະລາຍຕໍ່ເຮົາເນາະ. ຖ້າວ່າເວົ້າເຖິງທາງຮ່າງກາຍ ເວົ້າເຖິງວ່າກຳລັງເຈັບຫົວເນາະ ເປັນຫວັດ ເລີ່ມອັນຕະລາຍແມ່ນບໍ່? ຖ້າເຮົາບໍ່ປິ່ນປົວ ນັ້ນອັນຕະລາຍແທ້ໆ ແມ່ນບໍ່? ແມ່ນ. ເນາະ ພະວະຈະນະຖ້ອຍຄຳຂອງພະເຈົ້າກໍໝົດສ່ຳນີ້ເນາະ ໃນສາມປະເດັນນີ້ ແລະ ຢູ່ໃນຫົກພະຄຳນຳກັນເນາະ. ເນາະ ໃນພະຄຳທຳອິດ ເຮົາເວົ້າເຖິງພະວະຈະນະຖ້ອຍຄຳຂອງພະເຈົ້າເນາະ ເປັນສິ່ງສຳຄັນແມ່ນບໍ່? ເພາະວ່າເຮົາ ຮ່າງກາຍຂອງເຮົາຕ້ອງການອາຫານການກິນແມ່ນບໍ່? ແລະ ຈິດວິນຍານຂອງເຮົາເດ້ ຕ້ອງການພະວະຈະນະ ແລະ ຖ້ອຍຄຳຂອງພະເຈົ້າ. ເພາະວ່າໃນມັດທາຍບົດທີ 4 ຂໍ້ທີ 4 ແມ່ນບໍ່? ພະເຢຊູຕອບກັບມານນັ້ນວ່າ ມະນຸດລ້ຽງຊີວິດດ້ວຍອາຫານພຽງດຽວກໍບໍ່ໄດ້ເນາະ ແຕ່ວ່າລ້ຽງດ້ວຍພະວະຈະນະຖ້ອຍຄຳທີ່ອອກຈາກພະໂອມຂອງພະເຈົ້າເນາະ. ນີ້ແຫຼະເປັນຄຳຕອບທີ່ວ່າໃຫ້ເຮົາຮູ້ວ່າ ມະນຸດເຮົາຖ້າຈະເຮັດສິ່ງໃດສິ່ງໜຶ່ງ ຫຼືວ່າການຮັບໃຊ້ພະເຈົ້າເນາະ ຢາກໃຫ້ມັນຈະເລີນເຕີບໂຕ ເຮົາຕ້ອງອ່ານພະວະຈະນະຖ້ອຍຄຳຂອງພະເຈົ້າ. ນີ້ເປັນອາຫານ ແລະ ເຮົາຈຶ່ງມີແຮງຈະສູ້ເຮັດວຽກ ຫຼືໝາຍເຖິງວ່າເຮົາຈະສ້າງພະລະກຳລັງເຮົາ ເພື່ອຈະຕໍ່ຕ້ານສິ່ງທີ່ຈະເກີດຂຶ້ນຕໍ່ກັບເຮົາເນາະ. ແລ້ວຫຼັງຈາກເຮົາກິນອາຫານອີ່ມແລ້ວ ຈຸດຫຼັກໆເຮົາບໍ່ຕ້ອງຂາດການອະທິຖານຫາພະເຈົ້າ ເພາະວ່າພະເຈົ້າລໍຖ້າໃຫ້ເຮົາຮ້ອງຫາພະເຈົ້າ ແລ້ວພະເຈົ້າຈະອວຍພອນ ຫຼືວ່າພະເຈົ້າຈະຕອບເຮົາ ແລ້ວຈະບອກເຖິງສິ່ງທີ່ດີ ຫຼືວ່າສິ່ງທີ່ໜ້າງຶດງໍ ແລະ ອັດສະຈັນໃຫ້ເຮົາຮູ້ເນາະ. ເພາະວ່າການອັດສະຈັນນີ້ ຂ້ານ້ອຍໄດ້ເຫັນຫຼາຍບ່ອນເນາະ ແຕ່ບາງບ່ອນກໍຈະເປັນເລື່ອງການເຈັບໄຂ້ໄດ້ປ່ວຍ ບາງບ່ອນຈະເວົ້າເຖິງກັບເລື່ອງຜີສິງເນາະ ຕ່າງໆເນາະ. ພີ່ນ້ອງເຮົາກໍໜ້າຈະເຫັນເນາະຕົວນີ້ ເພາະວ່າການອັດສະຈັນທີ່ພະເຈົ້າໄດ້ມອບນັ້ນ ໝາຍເຖິງວ່າຜູ້ໃດທີ່ເຊື່ອໃນພະເຈົ້າ ສາມາດທີ່ວ່າຄວາມເຈັບໄຂ້ໄດ້ປ່ວຍ ພະເຈົ້າຈະສາມາດຊຳລະ ຫຼືວ່າພະເຈົ້າຈະສາມາດຊ່ວຍຜູ້ນັ້ນໃຫ້ລອດພົ້ນໄດ້ເນາະ. ແລະ ໃນການສຸດທ້າຍເນາະ ເວົ້າເຖິງວ່າການນະມັດສະການພະເຈົ້າ. ການນະມັດສະການນີ້ ໃນພະຄຳພີວ່າບໍ່ໃຫ້ເຮົາປະການນະມັດສະການເນາະ ແລະ ໃຫ້ເຮົາເຂົ້ານະມັດສະການພະເຈົ້າດ້ວຍຈິດວິນຍານ ເພາະວ່າພະເຈົ້າເປັນພະວິນຍານເນາະ ໃຫ້ເຮົາເຂົ້າມານະມັດສະການພະເຈົ້າດ້ວຍຈິດວິນຍານ ເຮົາຈຶ່ງຈະໄດ້ພົບພະເຈົ້າແມ່ນບໍ່? ແລ້ວດ້ວຍຈິດວິນຍານ ແລະ ຄວາມຈິງ ນີ້ເປັນສິ່ງສຳຄັນເນາະ. ເຮົາພັດໄປນະມັດສະການພະເຈົ້າພັດຂີ້ຄ້ານ ເຮັດແບບເອົາເປັນເບົາ ຫຼືວ່າເຮັດເບົາບາງເນາະ. ນີ້ເປັນສັນຍານທີ່ວ່າເຮັດໃຫ້ເຮົາຮູ້ວ່າ ເພາະວ່າໃນຄຳສຸດທ້າຍນີ້ເວົ້າເຖິງວ່າ ເຮົາຮູ້ວ່າວັນສຸດທ້າຍ ຫຼືວ່າວັນນັ້ນຈະໃກ້ເຂົ້າມາແລ້ວ. ເຮົາຮູ້ວ່າວັນນັ້ນໝາຍເຖິງວັນຕົວໃດ? ຮູ້ບໍ່? ວັນທີ່ອົງພະເຢຊູຄຣິດເຈົ້າຈະມາປາກົດແມ່ນບໍ່? ນັ້ນແຫຼະ ວັນນັ້ນ ຫຼືວ່າຕອນທີ່ວ່າພະເຢຊູໄດ້ປະກາດຂ່າວປະເສີດທຳອິດເນາະ ພະເຢຊູບອກເຖິງວ່າເລື່ອງອານາຈັກຂອງພະເຈົ້າໃກ້ເຂົ້າມາແລ້ວ. ນີ້ແຫຼະເປັນສອງປະເດັນນີ້ແນ່ນອນ ບໍ່ແມ່ນປະເດັນໃດປະເດັນໜຶ່ງເນາະ. ລະຫວ່າງອານາຈັກຂອງພະເຈົ້າໃກ້ເຂົ້າມາກັບພະເຢຊູຄຣິດເຈົ້າຈະມາປາກົດ. ນີ້ແຫຼະ ໃຫ້ເຮົາມີການລະວັງຕົວ ຫຼືວ່າມີການທີ່ວ່າປັບປຸງແກ້ໄຂໃນເວລານີ້ເນາະ ຕອນທີ່ເຮົາຍັງມີໂອກາດເນາະ. ມື້ໜ້າມື້ໃນ ໂອ້ຍ ເຈັບໄຂ້ໄດ້ປ່ວຍແລ້ວ ເຮົາບໍ່ສາມາດທີ່ຈະປັບປຸງໄດ້ເວລານັ້ນ, ບໍ່ສາມາດທີ່ຈະໄປຢ້ຽມຢາມພີ່ນ້ອງເຮົາໄດ້, ບໍ່ສາມາດທີ່ຈະໄປນະມັດສະການໄດ້ເວລານັ້ນ. ແຕ່ເວລາເຮົາດີນີ້ແຫຼະ ເປັນເວລາທີ່ເໝາະສົມສຳລັບທີ່ການເຮົາຮັບໃຊ້ພະເຈົ້າ. ເຮົາພັດ ການຮັບໃຊ້ພະເຈົ້າເຮົາເລີ່ມທີ່ວ່າອ່ອນ ອ່ອນຫຼາຍທີ່ສຸດ. ເຊັ່ນການທີ່ວ່າ ການເຮົາໄປຢ້ຽມຢາມ ຫຼືວ່າການທີ່ເຮົາໄປປະຊຸມ ຫຼືວ່າການທີ່ເຮົາໄປຝຶກອົບຮົມຕ່າງໆເນາະ ບໍ່ຫຼາຍ. ນີ້ແຫຼະ ເຮົາບໍ່ມີຄວາມກະຕືລືລົ້ນໃນຝ່າຍຈິດວິນຍານຂອງເຮົາ. ໝາຍເຖິງວ່າເຮົາເອົາຈິດໃຈກັບຮ່າງກາຍຂອງເຮົາເປັນສ່ວນຫຼັກແມ່ນບໍ່? ຈິດວິນຍານຂອງເຮົາພັດເປັນສ່ວນນ້ອຍທີ່ສຸດ. ນີ້ແຫຼະເປັນສິ່ງສຳຄັນເນາະ. ເອົາເນາະ ໃນພະວັດຈະນະຖ້ອຍຄຳຂອງພະເຈົ້າມັນສ່ຳນີ້ເນາະ. ຫາກຜິດພາດ ຫຼືຫາກບໍ່ພໍປານໃດ ໃຫ້ພີ່ນ້ອງເຮົາສາມາດເພີ່ມເຕີມ ຫຼືວ່າຫາກຜິດພາດກໍຂໍໂທດ.